ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຍາຍແກ້ວ. ມື້ນີ້ຍາຍແກ້ວກໍມາຄ່ຳຄືເກົ່າພີ່ນ້ອງເອີຍ, ມາຄ່ຳຕາມເຄີຍ. ສະບາຍດີເດີນ້ອງລາຕີ, ສະບາຍດີເດີ. ສະບາຍດີ. ເຮັດແນວໃດດຽວນີ້ລະ? ດຽວເພິ່ນມາເຮັດຕູບຕອນແລງ. ເອີ ມາເຮັດຕູບໃຫ້ອ້າຍບໍ? ອ້າຍຊິເລີ່ມເຮັດຕູບອີກແລ້ວ. ເພິ່ນຄ່ຳຈ່າຍແລ້ວບັດນີ້. ໂອ້ ມື້ອື່ນພຸ້ນແຫຼະຊິລົງ. ຖືວ່າໂຕນີ້ເພິ່ນບໍ່ເອົາເນາະ. ແມ່ນ ໂຕນີ້ ມັນຂີ້ຮ້າຍໂພດ. ແຕ່ວ່າໄມ້ອີ່ຫຍັງມັນກໍມັນເປັນໝໍ້. ເອີ ມີແຕ່ເຮັດເອົາໃໝ່ບັດນີ້ເນາະ. ໂອ້ຍ ພາພີ່ນ້ອງເຂົ້າໄປເບິ່ງ. ມັນຄ່ຳກໍເລີຍວ່າມື້ອື່ນພຸ້ນແຫຼະຊິມາເບິ່ງມານັ້ນໃໝ່. ເອີ ມື້ອື່ນໝົດມື້ ຂອງຫາກໍອອກແຜນເນາະ. ຫາກໍເລີ່ມ ອອກແຜນຊິເຮັດຕູບໃໝ່. ມື້ອື່ນ. ເອີ ເລີ່ມໃໝ່ອີກ. ເອີ ມື້ນີ້ກໍເພື່ອຕັດເສົາ ແລ້ວກໍເພື່ອແທກເພື່ອຫຍັງເດ້. ແມ່ນເລີຍ ເພື່ອຊິ ມັນໂຄງຮ່າງຂຶ້ນໄດ້ຊ່ຳນີ້ກໍດີແລ້ວເນາະ. ເຮົາກໍເລີ່ມລົງມືຕອນແລງ. ເຮັດເປັນກໍມີແຕ່ຜູ້ດຽວເດ້. ເອີ ເຮົາກໍມີແຕ່ຈັບອີ່ຫຍັງຊ່ອຍ. ເອີ ເພິ່ນກຳລັງ ນັ້ນເດ້ ຕອກໄມ້. ເອີ ເບິ່ງດູ. ໂອ້ ນ້ອງເຂີຍເພິ່ນໄດ້ມາເຮັດໃຫ້ໄດ໋ພີ່ນ້ອງເອີຍ. ນ້ອງເຂີຍບ່າວພາມີ ນ້ອງເກ້ງ ຜົວນ້ອງລາຕີ. ສະບາຍດີເດີຫຼ້າເດີ. ເຈົ້າບໍ່ເປັນຊ່າງເປັນໂຕແບບນະ? ຊ່າງນຳກັນເນາະ. ເອີ ປ້າ ພີ່ນ້ອງເອີຍ ຜູ້ ໄມ້ຕອກຂອກລາ ຖືວ່າເຮັດຖາວອນອີ່ຫຼີຊັ້ນນີ້. ໄມ້ນີ້ມີ ເອົາໄມ້ດີໆງາມໆເລີຍ. ໂອ້ ເອົາໄມ້ດີໆງາມໆມາເຮັດ ບໍ່ແມ່ນຊິຄືໂຕເກົ່າ. ໂຕເກົ່າມັນໂຍກເຢກເບິດແລ້ວພີ່ນ້ອງເອີຍ. ຫັ້ນເດ້ ສີມືນ້ອງເກັ່ງເພິ່ນກຳລັງຕີໂຄງຮ່າງມັນຂຶ້ນ. ມື້ອື່ນກໍງາມແລ້ວ ມື້ອື່ນນີ້. ງາມ ງາມ ໂອ້ຍ ງາມ ງາມ ງາມ. ເສດໄມ້ໄວ້ ຊ່າງເພິ່ນກຳລັງເຮັດ. ສົ້ນມັນເຫຼືອຕັດອອກບໍ່? ມື້ອື່ນເລີ່ມຕອກຊິຍົວເນາະ. ຕອກຊິຍົວ ຕອກຂາວ. ສັງກະສີກໍເອົາໂຕເກົ່ານີ້ບໍ່? ມ້າງໆ ເອົາໂຕເກົ່ານີ້ບໍ່? ຍັງບໍ່ຮູ້ນຳເພິ່ນ. ແລ້ວທົ່ວບໍ່ດີ ແລ້ວກໍຍ້າຍມາພີ້ ມັນຈຶ່ງແປນທາງໜ້າພີ່ນ້ອງເອີຍ. ໃນບາດນີ້ຄືຊິເຮັດແໜ້ນເຮັດໜາອີ່ຫຼີນີ້. ໄມ້ກໍມີແຕ່ໄມ້ງາມໆ. ໂຕເກົ່ານະມັນເປັນໄມ້ກົມ ມັນໂຍກເຢກເບິດແລ້ວ. ໂຕນີ້ນີ້ເຮັດຖາວອນໂຕນີ້. ເຮັດຖາວອນອີ່ຫຼີໂຕນີ້. ບໍ່? ນີ້ເຄີຍແທງຢູ່ບໍ່ນາງ? ເຫັນຜ່ານຕາຢູ່ບໍ່? ຢ້ານວ່າບັກຫຳຊື້ມາ ແຕ່ຄ່ອຍທຳມະດາ. ໂອ້ຍ ເສຍດາຍຜັກອີ່ຫຸ້ມເດ້ ປາທ່ຽວແຫ້ງເບິດ. ບໍ່ມີ ຢູ່ເທິງເຮືອນກະ. ຫາພອຍບໍ່ເຫັນ ເອົາຫຍັງອະນາໄມບາດນີ້. ເອົາຫຍັງຕັກບາດນີ້? ບໍ່ມີແນວຊ້ອນ ເອົາມືກອບເອົາ ພີ່ນ້ອງເອີຍ ເອົາມືກອບເອົາ. ມີແນວຕັກໃຫ້ເຫຍື່ອ ເອົາມືຮຸບເອົາບັດນີ້. ອ້າວ ແລ້ວລະພີ່ນ້ອງເອີຍ ເສັດສິ້ນໃນການອະນາໄມ. ຕອນນີ້ກະຄ່ຳແລ້ວ ຍາຍແກ້ວກະຂໍໂຕກັບບ້ານກ່ອນເດີພີ່ນ້ອງເອີຍ. ຂໍຈົບຄລິບກ່ອນເດີ.